ສະບາຍດີ, ຂ້າພະເຈົ້າຊື່ ຈັນທະພອນ ພົງດາລາ, ເປັນຜູ້ຮັບຜິດຊອບຟາມປະສົມປະສານ 2. ຢູ່ພາຍໃນຟາມຂອງພວກເຮົາມີຈຸດປະສົງສອງຢ່າງເນາະ. ຈຸດປະສົງອັນທີໜຶ່ງແມ່ນເພື່ອເປັນບ່ອນປະຕິບັດຕົວຈິງ, ເພື່ອສ້າງຄວາມຊຳນານໃຫ້ແກ່ນັກສຶກສາທີ່ວ່າໄດ້ມາຮຽນ ແລະ ຈຸດປະສົງທີສອງແມ່ນເພື່ອສ້າງລາຍຮັບໃຫ້ແກ່ຟາມ. ໂຕນີ້ແມ່ນຜົນໄດ້ຮັບຂອງພວກເຮົາ ທາງກິດຈະກຳຟາມພວກເຮົາກໍໄດ້ມີຫຼາກຫຼາຍແນວພັນເນາະ ທີ່ວ່າເຮົາໄດ້ປູກໄດ້ເພື່ອເປັນການຮຽນການສອນໃຫ້ແກ່ນັກສຶກສາ. ນັກສຶກສາທີ່ໄດ້ມານອນປະຈຳຟາມພວກເຮົານີ້ຊິໄດ້ຮຽນຮູ້ໃນຫຼາຍໆຢ່າງເນາະ, ເປັນຕົ້ນແມ່ນເຕັກນິກທາງດ້ານການປູກຝັງ, ບໍ່ວ່າທາງດ້ານປູກພືດ ດ້ານການທົດລອງບໍເນາະ ຫຼືວ່າປູກພືດສວນຄົວຕ່າງໆ, ອັນນີ້ນັກສຶກສາຈະໄດ້ລົງຕົວຈິງ. ຫຼັງຈາກທີ່ວ່ານັກສຶກສາຈົບອອກໄປ ດ້ານການປູກຝັງນີ້ຖືວ່າສາມາດປະຕິບັດໄດ້ເລີຍເນາະ, ເປັນອາຊີບໃຫ້ແກ່ເຂົາເຈົ້າໄດ້. ນອກຈາກນັ້ນແລ້ວ ພາຍໃນຟາມຂອງພວກເຮົາຍັງໄດ້ມີກິດຈະກຳດ້ານການລ້ຽງສັດອີກເນາະ. ຢູ່ໃນນີ້ພວກເຮົາຈະໄດ້ລ້ຽງມີທັງເປັດແລ້ວກໍໄກ່. ຈຳນວນໄກ່ນີ້ມີຢູ່ 40 ໂຕ, ເປັນໄກ່ພໍ່ແມ່ພັນ ເປັນໄກ່ໃຫຍ່ນີ້ມີ 17 ໂຕ ແລ້ວກໍໄກ່ລຸ້ນ 27 ໂຕ ແລ້ວມີເປັດຢູ່ເຈັດໂຕ. ນອກຈາກນັ້ນຍັງໄດ້ລ້ຽງກະຕ່າຍອີກຕື່ມເນາະ. ຢູ່ໃນນີ້ທາງດ້ານອາຫານ ຫຼືວ່າເປັນຝຸ່ນຄອກເນາະ ເຮົາກໍໄດ້ມີການໝູນໃຊ້ຢູ່ໃນກິດຈະກຳຂອງພວກເຮົາ. ເປັນຕົ້ນລະແມ່ນມູນຂອງສັດ ເຮົາຊິໄດ້ນຳໃຊ້ເປັນຝຸ່ນໃຫ້ແກ່ພືດ, ແລ້ວກໍສ່ວນເສດເຫຼືອຂອງພືດທີ່ວ່າເຮົາໄດ້ຈຳໜ່າຍອອກໄປແລ້ວນັ້ນ ເຮົາກໍສາມາດນຳມາເປັນອາຫານໃຫ້ແກ່ສັດໄດ້. ໂຕນີ້ເຮົາສາມາດເຮັດໃຫ້ນັກສຶກສາໄດ້ຮຽນຮູ້ຄົບວົງຈອນເລີຍເນາະ ກ່ຽວກັບດ້ານການລ້ຽງ ແລ້ວກໍການປູກ. ນັກສຶກສາທີ່ວ່າຫຼັງຈາກຈົບອອກຈາກວິທະຍາໄລຂອງພວກເຮົາແລ້ວ ຍັງສາມາດໄປປະກອບອາຊີບເນາະ ຢູ່ທາງພາກລັດ ແລ້ວກໍເອກະຊົນ ແລ້ວກໍທາງເຮັດວຽກນຳໂຄງການບໍ ເປັນສູນຕ່າງໆ ກໍສາມາດເຮັດໄດ້. ແລ້ວນອກຈາກນັ້ນ ເຂົາເຈົ້າຍັງສາມາດສ້າງເປັນທຸລະກິດສ່ວນຕົວຂອງເຂົາເຈົ້າໄດ້ຄືກັນເນາະ. ນອກຈາກນີ້ ທາງດ້ານຜະລິດຕະພັນຕ່າງໆ ທີ່ຢູ່ໃນກິດຈະກຳຂອງພວກເຮົາ ເຮົາໄດ້ຈຳໜ່າຍຢູ່ພາຍໃນວິທະຍາໄລຂອງພວກເຮົາ ແລ້ວກໍພາກສ່ວນອ້ອມຂ້າງ ສ່ວນຫຼາຍເຂົາເຈົ້າກໍຈະເຂົ້າມາຊື້ສິນຄ້າຢູ່ພາຍໃນຟາມຂອງພວກເຮົາ. ສະນັ້ນ ໂຕນີ້ກໍຂໍຝາກເນາະ ນຳພໍ່ແມ່ປະຊາຊົນຂອງພວກເຮົາ ຖ້າຫາກວ່າຢາກໃຫ້ລູກຫຼານມີຄວາມຊຳນານທາງດ້ານກະສິກຳ ສາມາດມາພົວພັນທີ່ວິທະຍາໄລກະສິກຳ ແລະ ປ່າໄມ້ຂອງພວກເຮົາໄດ້ທີ່ແຂວງຫຼວງພະບາງເນາະ. ກະເສດແຫ່ງນີ້ດຽວນີ້ໄດ້ພັດທະນາ ສະຖາບັນແຫ່ງການສຶກສາ ຄວາມກ້າວໜ້າສູ່ຍຸກສະໄໝ ມີວິຊາການ ຄູອາຈານສິດສອນມາກຫຼາຍ ມີຊື່ກະສິກຳປ່າໄມ້ ວິທະຍາໄລກະເສດປາກເຊ.